ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ສຳລັບວິດີໂອນີ້ ຂ້າພະເຈົ້າຢາກຈະເລົ່າ ຫຼືວ່າສົນທະນາກັບບັນດາທ່ານກ່ຽວກັບບັນຫາບັນດິດຈີນລົ້ນຕະຫຼາດ, ໂດຍສະເພາະແມ່ນພວກທີ່ຮຽນຈົບການສຶກສາໃໝ່ໆນັ້ນ, ຖືວ່າປັດຈຸບັນນີ້ ຄວາມຕ້ອງການຂອງຕະຫຼາດແຮງງານນັ້ນມັນລົ້ນໄປແລ້ວທ່ານຜູ້ຊົມ, ເພາະວ່າໃນປີໜຶ່ງໆນັ້ນ ປະເທດຈີນນີ້ມີບັນດິດຈົບໃໝ່ນີ້ຫຼາຍລ້ານຄົນດ້ວຍກັນທ່ານຜູ້ຊົມ. ເຊິ່ງຕາມຕົວເລກທີ່ຂ້າພະເຈົ້າສາມາດຄົ້ນໄດ້ ໃນປີໜຶ່ງໆນັ້ນ ບັນດິດຈີນທີ່ສຳເລັດການສຶກສາ ຫຼືວ່າຈົບການສຶກສາໃໝ່ນັ້ນ ມີປະມານຢູ່ 12 ລ້ານກວ່າຄົນທ່ານຜູ້ຊົມ. ເຊິ່ງຕົວເລກດັ່ງກ່າວນັ້ນ ມັນກໍເປັນຕົວເລກທີ່ຫຼາຍກວ່າປະຊາກອນຂອງປະເທດໃນສະຫະພາບຢູໂຣບບາງປະເທດ ແລະກໍຫຼາຍກວ່າປະຊາກອນຂອງປະເທດລາວຊະອີກທ່ານຜູ້ຊົມ. ແລະມາຮອດເວລານີ້ ຕົວເລກ ຫຼືວ່າສະຖິຕິໄພວ່າງງານທີ່ເກີດຂຶ້ນໃນກຸ່ມບັນດິດທີ່ຮຽນຈົບໃໝ່ຂອງປະເທດຈີນນັ້ນ ມີປະມານຢູ່ 6.2% ຫາ 6.9% ນີ້ແຫຼະທ່ານຜູ້ຊົມ. ອັນນັ້ນຄືຕົວເລກໄພວ່າງງານທີ່ເກີດຂຶ້ນໃນປະເທດຈີນ ແລະມັນກໍເປັນຕົວເລກ ຫຼືວ່າເປັນເປີເຊັນທີ່ສູງຫຼາຍສົມຄວນ, ເຊິ່ງສ້າງຄວາມກັງວົນໃຈໃຫ້ກັບປະເທດຈີນ ແລະກໍທາງຄົນຈີນເປັນຢ່າງຍິ່ງ ກ່ຽວກັບບັນຫາບັນດິດຈົບໃໝ່ ແຕ່ວ່າບໍ່ສາມາດຊອກວຽກເຮັດງານທຳໄດ້ນັ້ນ ນັບມື້ນັບເພີ່ມຂຶ້ນ ແລະກໍທະວີຄວາມຮຸນແຮງຊັກໃຊ້ເຂົ້າໄປນັ້ນເອງທ່ານຜູ້ຊົມ. ພ້ອມກັນນັ້ນ ຕາມຂໍ້ມູນທີ່ຂ້າພະເຈົ້າຄົ້ນພົບ ໃນປີໜຶ່ງໆ ບັນດິດຈີນຈົບໃໝ່ຈາກສະຖາບັນການສຶກສາຕ່າງໆໃນຂອບເຂດທົ່ວປະເທດ ມີປະມານຢູ່ 12 ລ້ານຄົນນັ້ນ, ບັນດາບັນດິດເຫຼົ່ານີ້ ພົບພໍ້ກັບບັນຫາ, ພົບພໍ້ກັບການແຂ່ງຂັນໃນການຊອກວຽກເຮັດງານທຳນັ້ນ ຮຸນແຮງຂຶ້ນ, ນັບມື້ນັບຮຸນແຮງຂຶ້ນ. ແລະກໍມີຫຼາຍໆສະຖາບັນທີ່ເຮັດໜ້າທີ່ໃນການສຳຫຼວດສະຖິຕິໄພວ່າງງານ ແລະກໍການຈ້າງງານຢູ່ໃນປະເທດຈີນນີ້ ໄດ້ອອກມາເປີດເຜີຍຕົວເລກໃຫ້ພວກເຮົາຮູ້ວ່າ ບັນດິດຈົບໃໝ່ນີ້ໄດ້ແຂ່ງຂັນກັນຊອກຫາວຽກເຮັດງານທຳ, ບໍ່ວ່າຈະເປັນການຊອກວຽກເຮັດງານທຳທີ່ຍາກຂຶ້ນແລ້ວ, ແຕ່ໜັກໄປກວ່າຫັ້ນກໍຄື ບັນດິດຈົບໃໝ່ນັ້ນຍອມທີ່ຈະຮັບເອົາຄ່າຈ້າງໃນອັດຕາຄ່າຈ້າງທີ່ຄິດວ່າຕ່ຳຫັ້ນແຫຼະ ຄັນວ່າທຽບກັບປະເທດທີ່ມັນພັດທະນາແລ້ວ, ທຽບກັບປະເທດຈີນແລ້ວ, ໂດຍສະເພາະແມ່ນຄ່າຈ້າງຕ່ຳເຖິງຂະໜາດວ່າ 2,000 ຢວນນີ້ ບັນດິດຈົບໃໝ່ນັ້ນກໍຍັງຍາດກັນເຂົ້າໄປເຮັດວຽກໃນຂົງເຂດດັ່ງກ່າວນັ້ນ ຫຼືວ່າປະມານຢູ່ 6 ລ້ານກີບເຮົານີ້ນະ. ບັນດິດຈົບໃໝ່ເຫຼົ່ານັ້ນກໍຍາດແຍ່ງອາຊີບ, ຍາດແຍ່ງຕຳແໜ່ງດັ່ງກ່າວນີ້ໜັກສົມຄວນ, ຮຸນແຮງສົມຄວນ. ອັນນີ້ມັນສະແດງໃຫ້ພວກເຮົາເຫັນວ່າ ຕຳແໜ່ງງານ ຫຼືວ່າວຽກທີ່ຮອງຮັບໃຫ້ແກ່ບັນດິດຈົບໃໝ່ໃນປະເທດຈີນນັ້ນ ມັນບໍ່ພຽງພໍກັບຄວາມຕ້ອງການກັບບັນດິດຈົບໃໝ່. ເພາະວ່າໃນປີໜຶ່ງໆ ກໍຄືເຮົາຮູ້ນຳກັນຫັ້ນແຫຼະ ຕາມທີ່ຂ້າພະເຈົ້າເວົ້າ ຈົບມາໃໝ່ໃນປີໜຶ່ງບັກຫຼາຍໆລ້ານຄົນເນາະ, ແຕ່ວ່າຕຳແໜ່ງງານນີ້ມັນພັດນັບມື້ນັບລົດໜ້ອຍຖອຍລົງ ແລະກໍຕຳແໜ່ງງານນີ້ມັນລົດໜ້ອຍຖອຍລົງ ກໍເນື່ອງຈາກວ່າມັນໄດ້ຮັບຜົນກະທົບທາງດ້ານວິກິດການຕ່າງໆຂອງໂລກນະ, ມັນກໍເລີຍເຮັດໃຫ້ຕຳແໜ່ງງານໃນປະເທດຈີນນັ້ນຫຼຸດໜ້ອຍຖອຍລົງ. ອີກດ້ານໜຶ່ງ ສິ່ງທີ່ເປັນຜົນກະທົບອັນໃຫຍ່ຫຼວງຕໍ່ບັນດິດຈົບໃໝ່ນີ້ ນັ້ນກໍຄືບັນດານາຍຈ້າງ ຫຼືວ່ານັກທຸລະກິດໃຫຍ່ໆນັ້ນ, ບໍ່ວ່າຈະເປັນນັກທຸລະກິດທີ່ກ່ຽວຂ້ອງກັບອະສັງຫາລິມະຊັບ ຫຼືວ່ານັກລົງທຶນກ່ຽວກັບພາກເຕັກໂນໂລຊີຕ່າງໆນີ້ ຫຼືວ່າກ່ຽວກັບພາກການຜະລິດ ຍົກຕົວຢ່າງຊີ້ນະ, ກໍເລີ່ມຫັນມາໃຊ້ພວກອັນ AI ຫຼືວ່າເຕັກໂນໂລຊີນີ້ເຂົ້າມາແທນມະນຸດ, ເຮັດວຽກແທນມະນຸດຫຼາຍຂຶ້ນ. ພວກເຮົາຈະສັງເກດເຫັນນັບຕັ້ງແຕ່ພີ້ແຫຼະ ອັນຫຸ່ນຍົນສົ່ງອາຫານ, ການບໍລິການໃນໂຮງແຮມບໍ ພວກອີ່ຫຍັງ ພວກໃນໂຮງຈັກໂຮງງານກໍລ້ວນແລ້ວແຕ່ໃຊ້ຫຸ່ນຍົນນະເຂົ້າມາເຮັດໜ້າທີ່ແທນມະນຸດໃນປະເທດຈີນນີ້ ນັບມື້ນັບຫຼາຍຂຶ້ນ. ພວກນັກທຸລະກິດ ຫຼືວ່ານັກລົງທຶນເຫຼົ່ານີ້ ເຂົາກໍຕ້ອງການຮັດສາຍແອວ ຫຼືວ່າຕ້ອງການປະຢັດຄ່າໃຊ້ຈ່າຍ, ຕ້ອງການປະຢັດຕົ້ນທຶນໃນການຜະລິດ ເພື່ອເຮັດໃຫ້ຕົນເອງນັ້ນສາມາດແຂ່ງຂັນກັບຕະຫຼາດອື່ນໆໄດ້, ໂດຍສະເພາະແມ່ນຕະຫຼາດຢູ່ນອກປະເທດຈີນນັ້ນ ໃຫ້ເຂົາສາມາດແຂ່ງຂັນໄດ້. ສິ່ງໃດທີ່ມັນເຮັດໃຫ້ພວກເຂົາເຈົ້າສາມາດຫຼຸດຜ່ອນຕົ້ນທຶນໃນການຜະລິດນັ້ນ ເຂົາກໍຈະເຮັດ. ໜຶ່ງໃນຫັ້ນກໍຄືການຫຼຸດຜ່ອນການຈ້າງງານລົງ ແລະກໍຫັນມາໃຊ້ເຄື່ອງຍົນ ຫຼືວ່າຫຸ່ນຍົນນັ້ນເຂົ້າໃນການຜະລິດນັ້ນຫຼາຍຂຶ້ນ, ເຮັດໃຫ້ຕຳແໜ່ງທີ່ເຄີຍເປັນຕຳແໜ່ງທີ່ມີຄວາມຕ້ອງການແຮງງານສູງ ບໍ່ມີແລ້ວບາດນີ້ ເພາະວ່າຫຸ່ນຍົນນັ້ນມັນສາມາດເຮັດວຽກໄດ້ຕະຫຼອດ 24 ຊົ່ວໂມງ ແລະທີ່ສຳຄັນມັນບໍ່ຈົ່ມບໍ່ວ່າ ບໍ່ຂາດວຽກ ແລະກໍ ເຂົາເອີ້ນວ່າປະສິດທິພາບໃນການຜະລິດສິນຄ້ານັ້ນ ມັນໄວ ມັນຫຼາຍຂຶ້ນກວ່າມະນຸດຢ່າງຫຼີກລ່ຽງບໍ່ໄດ້. ອັນນີ້ມັນກໍເປັນສາເຫດໜຶ່ງທີ່ເຮັດໃຫ້ບັນດິດຈົບໃໝ່ຢູ່ໃນປະເທດຈີນນັ້ນຕົກງານໄປຕາມໆກັນ. ບັດນີ້ເຮົາມາເບິ່ງໃນທາງກັບກັນ, ຢູ່ໃນປະເທດຈີນນັ້ນ ກ່ຽວກັບການສຶກສາກໍດີ ກ່ຽວກັບແຮງງານກໍດີນີ້ ມັນມີການແຂ່ງຂັນກັນສູງໃດ໋. ພໍ່ແມ່ນີ້ຕັ້ງຄວາມຄາດຫວັງໃຫ້ກັບໃນຕົວລູກຂອງຕົນເອງນະສູງອີ່ຫຼີ, ຕັ້ງແຕ່ເຂົາເກີດມາພຸ້ນແຫຼະ ພໍ່ແມ່ກໍຕັ້ງຄວາມຫວັງໄວ້ແຫຼະ. ມັນສ້າງແຮງກົດດັນໃຫ້ແກ່ເດັກນ້ອຍຈີນ ໃຫ້ແກ່ບັນດິດເຫຼົ່ານີ້ວ່າ ເວລາໃຫຍ່ມາຕ້ອງຕັ້ງໃຈຮຽນ, ຮຽນຈົບແລ້ວຕ້ອງມີວຽກເຮັດງານທຳດີໆ, ສາມາດຫາລ້ຽງຄອບຄົວໄດ້, ສາມາດລ້ຽງພໍ່ລ້ຽງແມ່ໄດ້. ເພາະສະນັ້ນ ພໍ່ແມ່ຂອງເດັກນ້ອຍຈີນ ຫຼືວ່າຄົນຈີນຫຼາຍໆຄົນນີ້ ຈຶ່ງພະຍາຍາມທຸ່ມເທໃຫ້ລູກຂອງຕົນເອງນັ້ນຮຽນໃນລະດັບທີ່ສູງ ແລະກໍຮຽນ ອີ່ຫຍັງເຂົາເອີ້ນວ່າ ຫຼາກຫຼາຍສາຂາວິຊາໃນເວລາດຽວກັນ. ນອກຈາກຮຽນຢູ່ໃນພາກປົກກະຕິແລ້ວ, ພໍ່ແມ່ຫຼາຍໆຄົນເນາະ ຢູ່ໃນປະເທດຈີນນັ້ນ ກໍຍັງໄດ້ຈ້າງຄູບາອາຈານມາຕິວເພີ່ມ ຫຼືວ່າມາສອນເພີ່ມຢູ່ໃນເຮືອນຂອງຕົນເອງ ຫຼືຜູ້ທີ່ມີເງື່ອນໄຂ, ພໍ່ແມ່ຜູ້ປົກຄອງຜູ້ທີ່ມີເງື່ອນໄຂນັ້ນຫຼາຍກະສົ່ງລູກໄປຮຽນຢູ່ຕ່າງປະເທດ. ທັງນີ້ກໍເພື່ອເຮັດໃຫ້ລູກຂອງຕົນເອງນັ້ນມີໂອກາດ ຫຼືວ່າເພີ່ມໂອກາດໃນການປະສົບຄວາມສຳເລັດໃນໜ້າທີ່ການງານ ແລະກໍໃນການຊອກຫາວຽກເຮັດງານທຳໃຫ້ກັບລູກ ຫຼືວ່າບຸດຫຼານຂອງຕົນເອງໄດ້ຫຼາຍກວ່າຄົນອື່ນນັ້ນເອງ. ເພາະສະນັ້ນ ພວກເຮົາຈະສັງເກດເຫັນໄດ້ວ່າ ນັບຕັ້ງແຕ່ຮຽນ, ນັບຕັ້ງແຕ່ການຊອກວຽກເຮັດງານທຳນັ້ນ, ຄົນຈີນ, ລູກຫຼານຈີນ, ເດັກນ້ອຍຈີນນະ ຖືກກົດດັນຕັ້ງແຕ່ນ້ອຍໆ. ພວກເຂົາບໍ່ມີໂອກາດ, ບໍ່ມີເວລາທີ່ຈະ ເຂົາເອີ້ນວ່າ ໃຊ້ຊີວິດແບບທຳມະຊາດ, ໃຊ້ຊີວິດແບບອິດສະຫຼະ ແບບຄົນລາວເຮົາເຮັດນີ້ ມັນເປັນໄປບໍ່ໄດ້. ເພາະພວກເຂົາເຈົ້າຮັບແຮງກົດດັນເນາະ. ຖ້າພວກເຮົາຟັງຈາກຂ່າວສານຕ່າງໆ, ບໍ່ວ່າຈະເປັນທາງລາວ ຫຼືວ່າຂອງຕ່າງປະເທດກໍດີ ທີ່ເຮັດໜ້າທີ່ໃນການນຳສະເໜີຂ່າວການສຶກສາ ແລະກະເດັກຈີນນີ້ ພວກເຮົາຈະຮູ້ດີວ່າຄົນຈີນນີ້ຖືກປູກຝັງໃຫ້ມີຄວາມຮັບຜິດຊອບຕໍ່ຄອບຄົວສູງ, ຖືກກົດດັນ, ຖືກຄາດຫວັງຈາກພໍ່ແມ່ຜູ້ປົກຄອງນີ້ສູງ. ເພາະສະນັ້ນ ສິ່ງດັ່ງກ່າວນີ້ມັນກໍເລີຍເຮັດໃຫ້ພວກເຂົາເຈົ້ານັ້ນຕ້ອງພະຍາຍາມຮຽນ, ສຶກສາຮຽນຢູ່ໃນລະດັບທີ່ສູງ, ສູງຢ່າງດຽວບໍ່ພໍເດ້, ຕ້ອງຮຽນເກັ່ງນຳອີກ ເພື່ອໃຫ້ໄດ້ໂອກາດທີ່ດີໃນສັງຄົມນັ້ນເອງ, ເຫັນບໍ່? ແຕ່ວ່າບັນຫາຂອງມັນ ເວລາຈົບມາ ຄົນເປັນຈຳນວນມະຫາສານ, ປີໜຶ່ງຈົບ 11 12 ລ້ານຄົນເນາະ. ແນ່ນອນແຫຼະ ມັນກໍຕ້ອງມີການຍາດແຍ່ງແຍ່ງຊິງ ການຊອກວຽກເຮັດງານທຳນີ້, ຕຳແໜ່ງງານນີ້ເປັນຂອງທຳມະດາ, ເຫັນບໍ່? ເພາະສະນັ້ນ ມີບັນດິດຈີນທີ່ຈົບໃໝ່ຫຼາຍໆຄົນນັ້ນ ເລືອກທີ່ຈະອອກໄປຫາສ້າງວຽກເຮັດງານທຳຢູ່ຕ່າງປະເທດ, ບໍ່ວ່າຈະເປັນຢູ່ໃນບັນດາປະເທດອາຊີຂອງພວກເຮົາກໍມີເນາະ, ມີຫຼາຍ, ລວມທັງປະເທດລາວຂອງພວກເຮົານຳເດ້, ມັນເປັນລັກສະນະແບບຊັ້ນ. ອີກດ້ານໜຶ່ງ ຖ້າພວກເຮົາສັງເກດ, ພວກເຮົາຈະສັງເກດເຫັນວ່າ ປະເທດທີ່ເດັກນ້ອຍ ຫຼືວ່າພວກທີ່ຢູ່ໃນໄວຮຽນທີ່ຖືກກົດດັນສູງນັ້ນ ມັນມີຢູ່ປະມານຢູ່ສາມສີ່ປະເທດໃນທະວີບອາຊີຂອງພວກເຮົາ, ເຊັ່ນວ່າ ຈີນ, ເກົາຫຼີໃຕ້, ຍີ່ປຸ່ນ ແລະກໍຫວຽດນາມນີ້. ແຕ່ຫວຽດນາມນີ້ກໍຍັງທຳມະດາຢູ່ ຖ້າທຽບກັບປະເທດຈີນ, ທຽບກັບປະເທດເກົາຫຼີເນາະ, ທຽບກັບປະເທດເກົາຫຼີ ແລ້ວກໍປະເທດຍີ່ປຸ່ນ. ປະເທດເກົາຫຼີ, ປະເທດຍີ່ປຸ່ນ, ປະເທດຈີນນີ້ ໂອ້ ມີການແຂ່ງຂັນກັນຮຽນສູງ ແລະກໍປະຊາຊົນຂອງພວກເຂົານະ, ພົນລະເມືອງຂອງພວກເຂົາກໍຕັ້ງໃຈຮຽນ ແລ້ວກໍຮຽນເກັ່ງ, ເຫັນບໍ່? ພໍ່ແມ່ເຂົາເຈົ້າຫັ້ນມີຄວາມຄາດຫວັງໃນຕົວບຸດລູກ ແລະກໍບຸດຫຼານຂອງເຂົາເຈົ້າຫັ້ນສູງ, ເພາະສະນັ້ນເຂົາຈຶ່ງມີການຕັ້ງໃຈຮຽນ. ແຕ່ວ່າກໍໜ້າເສຍດາຍເນາະ, ຫຼັງຈາກຈົບອອກມາແລ້ວ, ແຕ່ວ່າກໍໜ້າເສຍດາຍເນາະ, ການແຂ່ງຂັນໃນຕະຫຼາດແຮງງານຂອງປະເທດຈີນນັ້ນມັນມີສູງເນາະ, ປະເທດຈີນ, ປະເທດເກົາຫຼີ, ປະເທດຍີ່ປຸ່ນ, ປະເທດຫວຽດນາມ ມັນມີສູງ. ເພາະສະນັ້ນ ບັນດິດຈົບໃໝ່ນີ້ ຖ້າບໍ່ເກັ່ງຈິງນີ້ ກໍມີໂອກາດຕົກງານສູງນັ້ນເອງ ທ່ານຜູ້ຊົມ. ແລະ ມັນກໍມີທຸລະກິດໜຶ່ງເກີດຂຶ້ນ ເພື່ອຮອງຮັບບັນດິດໃໝ່ທີ່ຈົບໃໝ່ນີ້ ຍັງບໍ່ມີວຽກເຮັດງານທຳ ແຕ່ວ່າຕ້ອງການເຮັດໃຫ້ພໍ່ແມ່ສະບາຍໃຈນັ້ນ ມັນມີບໍລິສັດໜຶ່ງຫົວໃສ, ມັນມີຄົນຈີນເນາະ ຫົວໃສ ຕັ້ງບໍລິສັດຈຳລອງຂຶ້ນມາແບບຄ້າຍໆບໍລິສັດຂີ້ຕົວະກ່ຽວກັບການຈ້າງງານນີ້ນະ, ໄປເປີດບໍລິສັດໂຕນີ້ຂຶ້ນມາ. ບໍລິສັດໂຕນີ້ເຮັດໜ້າທີ່ໃຫ້ພວກບັນດິດຈົບໃໝ່ນັ້ນມາຈ້າງເຮັດວຽກ. ຍາມມື້ເຊົ້ານີ້ກໍນຸ່ງສູດດີໆມານີ້ ກໍມາຈ້າງເຮັດວຽກ, ຕ້ອງໄດ້ຈ່າຍເງິນໃຫ້ບໍລິສັດນັ້ນ, ບໍ່ວ່າຈະເປັນຢວນໜຶ່ງ ສອງຢວນ ຫຼືວ່າ 5 ຢວນ 10 ຢວນກໍແລ້ວແຕ່ເນາະ, ຕ້ອງໄດ້ຈ້າງບໍລິສັດເຫຼົ່ານັ້ນ ແລ້ວກໍຖືຄອມມາເຮັດວຽກຢູ່ຫັ້ນ ກິນນ້ຳຊາກາເຟ ໃສ່ສູດດີໆເນາະ ແລ້ວກໍຖ່າຍຮູບໂພສສົ່ງໄປຫາພໍ່ແມ່, ຖ່າຍຮູບໂພສລົງໂຊຊຽວມີເດຍ ບອກວ່າຕົນເອງນີ້ມີວຽກເຮັດງານທຳທີ່ໝັ້ນຄົງຖາວອນແລ້ວ ໃນລັກສະນະແບບຊີ້ນະ ເພື່ອສ້າງຄວາມເຊື່ອໝັ້ນໃຫ້ກັບຜູ້ປົກຄອງ ແລ້ວກໍເພື່ອບອກວ່າຕົນເອງນີ້ມີວຽກເຮັດງານທຳແລ້ວເນາະ. ເຫັນບໍ່? ເພື່ອສ້າງພາບລັກ ຖານະບົດບາດທາງສັງຄົມຂອງຕົນເອງນັ້ນ ໃຫ້ມັນດູດີຂຶ້ນນັ້ນເອງ ທ່ານຜູ້ຊົມ. ເຫັນບໍ່? ອັນຈີນມັນເຖິງຂະໜາດນັ້ນເດ້ ແລະ ມັນກໍບໍ່ແປກ ທ່ານຜູ້ຊົມ ການທີ່ປະເທດຈີນມີອັນບັນດິດຈົບໃໝ່ປີໜຶ່ງ 10 11 12 ລ້ານນີ້ ມັນບໍ່ແປກເນາະ. ເພາະເປັນຫຍັງຈັ່ງວ່າຊັ້ນ? ຈີນນີ້ປະຊາກອນເຂົາເຈົ້າອັນດັບໜຶ່ງຂອງໂລກເນາະ 1400 1500 ລ້ານຄົນນີ້ ເຫັນບໍ່? ຖ້າທຽບກັບບັນດິດຈົບໃໝ່ 11 12 ລ້ານຄົນນີ້ ຖືວ່າຍັງໜ້ອຍຢູ່ເດ້ ຄັນຊິເວົ້າເນາະ. ແຕ່ວ່າທັງນີ້ທັງນັ້ນ ມັນກໍເລີຍເຮັດໃຫ້ອັນເກີດມີການແຂ່ງຂັນກັນສູງໃນອັນບັນດິດທີ່ຈົບໃໝ່ນັ້ນ. ອັນນັ້ນຄືບັນຫາໜຶ່ງ. ບັນຫາຖັດມາອີກກໍຄື ບັນຫາບັນດິດຈົບໃໝ່ຢູ່ໃນປະເທດຈີນ ເປັນຫຍັງຈຶ່ງເກີດມີໄພວ່າງງານສູງ ແລະກໍຊອກວຽກເຮັດງານທຳໄດ້ຍາກ? ເຫດຜົນໜຶ່ງກໍສືບເນື່ອງມາຈາກວ່າ ສາຂາວິຊາທີ່ຮຽນມານະ ສາຂາວິຊາທີ່ຮຽນມາ ມັນບໍ່ສອດຄ່ອງກັບຕະຫຼາດແຮງງານ ຫຼືວ່າຕຳແໜ່ງງານທີ່ມັນມີຢູ່ນະ. ໝາຍຄວາມວ່າມັນບໍ່ແມັດກັນເນາະ. ຕະຫຼາດແຮງງານນີ້ຕ້ອງການຜູ້ທີ່ຮຽນຈົບມາສາຂານີ້ ແຕ່ວ່າບັງເອີນຈົບມາໃນລັກສະນະແບບນີ້. ເພາະສະນັ້ນ ອັນນີ້ກໍຄືບັນຫາໜຶ່ງທີ່ຈີນກຳລັງປະສົບພົບພໍ້. ເພາະສະນັ້ນ ໃນໄລຍະຫຼັງໆມານີ້ ພວກເຮົາຈະສັງເກດເຫັນວ່າ ຈີນນັ້ນເອົາຈິງເອົາຈັງກ່ຽວກັບປັບປຸງລະບົບການສຶກສາ, ຫຼັກສູດການຮຽນການສອນໃນ ບໍ່ວ່າຈະເປັນສາຍສາມັນ ແລະກໍສາຍວິຊາຊີບກໍດີ, ຈີນໄດ້ມີການປັບປຸງຂະໜາດໃຫຍ່. ໂດຍສະເພາະຈີນນັ້ນໄດ້ມີການຍຸບເລີກຫຼັກສູດໃນລະດັບປະລິນຍາຕີ ໃນສາຂາວິຊາທີ່ຕະຫຼາດແຮງງານບໍ່ມີຄວາມຕ້ອງການ, ບໍ່ວ່າຈະເປັນບໍລິຫານທຸລະກິດບໍ ວິຊາອັນອີ່ຫຍັງ ຄູບໍ ວິຊາອີ່ຫຍັງຕ່າງໆນີ້ນະ ທີ່ມັນບໍ່ກ່ຽວຂ້ອງກັບຕະຫຼາດການຈ້າງງານ. ຈີນຍຸບສາຂາພວກນີ້ພັນກວ່າສາຂາວິຊາ. ນອກຈາກນັ້ນແລ້ວ ຈີນເອງກໍຍັງໄດ້ສ້າງຕັ້ງສາຂາວິຊາໃໝ່ຂຶ້ນມາ ທີ່ມັນສອດຄ່ອງກັບຕະຫຼາດແຮງງານ, ກັບການຈ້າງງານ ຫຼືວ່າຕະຫຼາດແຮງງານຕ້ອງການນັ້ນ 38 ສາຂາວິຊາ ແລະກໍເນັ້ນພາກປະຕິບັດຕົວຈິງ, ເນັ້ນໃຫ້ສາມາດຜະລິດວັດຖຸອຸປະກອນໄດ້ຈິງເນາະ. ເຫັນບໍ່? ມັນເປັນລັກສະນະແບບຊັ້ນ ແລະພວກເຮົາກໍໜ້າຈະໄດ້ຍິນເນາະ, ຈີນໄດ້ປັບປຸງຫຼັກສູດປະລິນຍາເອກໃນໄລຍະຜ່ານມານັ້ນ ກໍຄືຈີນບອກວ່າ ຕໍ່ໄປນີ້ພວກທີ່ຮຽນປະລິນຍາເອກນີ້ບໍ່ຈຳເປັນຕ້ອງໃຊ້ເວລາຮຽນ 3 ຫຼືວ່າ 5 ປີອີກຕໍ່ໄປແລ້ວເນາະ ແລະກໍບໍ່ຈຳເປັນຕ້ອງນັ່ງຂຽນບົດວິທະຍານິພົນເປັນທິດສະດີຢູ່ໃນອັນຫ້ອງຄົ້ນຄວ້າວິໄຈ ຫໍສະໝຸດອີກຕໍ່ໄປແລ້ວ. ຈີນໄດ້ປັບປຸງຫຼັກສູດວ່າ ຖ້າຫາກວ່າບຸກຄົນໃດ ຫຼືວ່າບັນດິດທ່ານໃດນະ ທີ່ສາມາດຂຽນ ຫຼືວ່າສ້າງນະວັດຕະກຳໃໝ່ຂຶ້ນມາ ແລະສາມາດອະທິບາຍໃນທາງວິທະຍາສາດໄດ້, ສາມາດຢັ້ງຢືນວ່າມັນໃຊ້ໄດ້ຈິງ ແລະມັນມີປະສິດທິພາບນີ້, ທ່ານສາມາດຂຽນເປັນບົດວິທະຍານິພົນ ແລະກໍສາມາດຈົບຫຼັກສູດປະລິນຍາເອກໄດ້. ເຫັນບໍ່? ໝາຍຄວາມວ່າຈີນພະຍາຍາມເນັ້ນໃຫ້ຄົນນັ້ນຫັນມາຮຽນຮູ້ປະດິດສິ່ງຂອງທີ່ສາມາດໃຊ້ໄດ້ຈິງໃນຊີວິດປະຈຳວັນນັ້ນໃຫ້ມັນຫຼາຍຂຶ້ນ, ຫຼາຍກວ່າທີ່ຈະໄປເນັ້ນການຮຽນພາກທິດສະດີນະ. ອັນນີ້ເຫັນບໍ່? ຈີນມີການປັບປຸງຫຼັກສູດ. ທັງນີ້ກໍເພື່ອຊ່ວຍຫຼຸດຜ່ອນຜົນກະທົບທີ່ມັນເກີດຂຶ້ນໃນໄລຍະນີ້ລະທ່ານຜູ້ຊົມ, ໂດຍສະເພາະແມ່ນບັນຫາບັນດິດຈົບໃໝ່ນີ້ ບໍ່ມີວຽກເຮັດງານທຳເນາະ. ມັນເປັນລັກສະນະແບບຊັ້ນ. ນອກຈາກນັ້ນແລ້ວ ມັນຍັງມີອີກຂ່າວໜຶ່ງທີ່ສຳນັກຂ່າວຈີນ ແລະກໍສຳນັກຂ່າວປະເທດເພື່ອນບ້ານຂອງພວກເຮົານີ້ໄດ້ອອກມາຢູ່ຕະຫຼອດວ່າ ໄດ້ໂຄສະນາອອກມາຕະຫຼອດ ຫຼືວ່າໄດ້ນຳສະເໜີຂ່າວອອກມາຕະຫຼອດວ່າ ປັດຈຸບັນນີ້ບັນດິດຈົບໃໝ່ຂອງຈີນເນີ້ຍ ແຫ່ກັນສະໝັກໄປເຮັດວຽກຢູ່ຊົນນະບົດ, ໂດຍສະເພາະແມ່ນກັບຄືນຖິ່ນຖານບ້ານເກີດ ໄປເລີ່ມຕົ້ນຊີວິດໃໝ່ຢູ່ໃນຖິ່ນຖານບ້ານເກີດ ຫຼືວ່າພູມລຳເນົາຂອງຕົນເອງນັ້ນ ແຫ່ສະໝັກເຂົ້າໄປເຮັດວຽກໃນຂົງເຂດກະສິກຳແທນ. ເຫັນບໍ່? ມັນຫຍັງກໍເອີ້ນວ່າ ເຂັມມັນໝູນກັບເນາະ, ເຂັມທິດມັນຕີກັບ. ຄົນເລີ່ມຫັນມາໃຫ້ຄວາມສຳຄັນກັບການພັດທະນາເສດຖະກິດຄອບຄົວ, ຄົນເລີ່ມຫັນມາໃສ່ໃຈກັບການພັດທະນາຊົນນະບົດຫຼາຍຂຶ້ນ. ອາຊີບກະສິກຳ, ອາຊີບກະເສດນີ້ ມັນເປັນອາຊີບທີ່ໝັ້ນຄົງຖາວອນ ແລະກໍມັນສຳຜັດຈັບຕ້ອງໄດ້. ເຫັນບໍ່? ມັນເປັນລັກສະນະແບບຊີ້. ແລະກໍໃນປັດຈຸບັນນີ້ ຈີນນັ້ນກໍໄດ້ເນັ້ນຫຼັກສູດກ່ຽວກັບປັນຍາປະດິດບໍ ພວກ AI ເນີ້ຍນະ ແລະກໍເຕັກໂນໂລຊີ ພວກ Cyber Security ພວກອັນນະ Information Technology ແລ້ວກໍພວກອັນນະ ເຄມີ ພວກຟີຊິກ ພວກນີ້ ຈີນເນັ້ນສາຂາພວກນີ້ຫຼາຍໃນປັດຈຸບັນນີ້ເນາະ ເພາະວ່າພວກນີ້ມັນຈົບອອກມາໄດ້ແລ້ວ ມັນເຮັດໄດ້ຈິງ ມັນໃຊ້ໄດ້ຈິງ ແລ້ວກໍວິສະວະກຳໂຍທາ ວິສະວະກຳຂົວທາງເນາະ ພວກນີ້ນະ ວິສະວະກຳປີໂຕຣເຄມີ ພວກນີ້ ວິສະວະກຳນ້ຳມັນ ແລ້ວກໍວິສະວະກຳເຂື່ອນໄຟຟ້າ ພວກນີ້ ຈີນເນັ້ນພວກນີ້ ເພາະພວກນີ້ມັນຕ້ອງໄດ້ໃຊ້ຕະຫຼອດ ໂດຍສະເພາະວິສະວະກຳເຂື່ອນໄຟຟ້ານີ້ ມັນກໍມີອັນ ພວກວິສະວະກຳອັນພະລັງງານ ເຊັ່ນວ່າພະລັງງານທາງເລືອກ ພະລັງງານສະອາດ ພວກນີ້ ຈີນພະຍາຍາມເນັ້ນໃຫ້ບັນດິດໃໝ່ນະໄປຄົ້ນຄວ້າຂົງເຂດນີ້ຫຼັກໆນະ ເຫັນບໍ່? ມັນກໍມີການປັບປຸງ ມີການອັບຮູບຫຼັກສູດໃຫ້ມັນແທດເໝາະກັບຄວາມຕ້ອງການຂອງຕະຫຼາດແຮງງານໃນແຕ່ລະໄລຍະນັ້ນໃຫ້ມັນຫຼາຍຂຶ້ນ. ອັນນັ້ນຄືບັນຫາບັນດິດລົ້ນຕະຫຼາດໃນປະເທດຈີນເນາະ. ເຮົາຈະສັງເກດເຫັນວ່າເປັນບັນຫາໃຫຍ່ໃນປະເທດທີ່ກຳລັງພັດທະນາ ແລ້ວກໍປະເທດພັດທະນາແລ້ວ ແລະ ປະເທດລາວຂອງພວກເຮົານີ້ກໍເຊັ່ນດຽວກັນເນາະ. ບັນຫາບັນດິດລົ້ນຕະຫຼາດນີ້ກໍມີ ແຕ່ວ່າມັນລົ້ນຕະຫຼາດນີ້ບໍ່ໝາຍຄວາມວ່າລາວມີບັນດິດຫຼາຍເນາະ ແຕ່ວ່າມັນລົ້ນຕະຫຼາດກໍແບບດຽວກັບຈີນນັ້ນແຫຼະ. ໝາຍຄວາມວ່າຮຽນມາມັນບໍ່ສອດຄ່ອງກັບຄວາມຕ້ອງການຂອງຕະຫຼາດແຮງງານນີ້ ລາວເຮົາເອງກໍມີເຊັ່ນດຽວກັນ. ເພາະສະນັ້ນ ລາວເຮົານີ້ຄວນເບິ່ງປະເທດຈີນນີ້ເປັນຕົວຢ່າງໃນການປັບປຸງຫຼັກສູດໃນລະບົບການສຶກສາຂອງບ້ານເຮົານີ້. ໃນລະດັບສາຍສາມັນນີ້ ເຮົາຄວນມີການປັບປຸງຫຼັກສູດແບບໃດ? ໃນລະດັບວິຊາສະເພາະນີ້ ຫຼືວ່າວິຊາຊີບນີ້ ເຮົາຄວນມີການປັບປຸງຫຼັກສູດແນວໃດໃຫ້ມັນສອດຄ່ອງກັບຕະຫຼາດແຮງງານທີ່ມັນມີຄວາມຕ້ອງການຢູ່ໃນປັດຈຸບັນນີ້ ແລະກໍຕະຫຼາດແຮງງານທີ່ມັນມີຄວາມຕ້ອງການ ຫຼືວ່າແນວໂນ້ມຄວາມຕ້ອງການຂອງຕະຫຼາດແຮງງານໃນອະນາຄົດນັ້ນ. ອັນນີ້ລັດຖະບານເຮົາຕ້ອງໄດ້ພິຈາລະນາໄວ້ແຕ່ເນີນໆ ມັນກໍຈະເປັນການດີ. ຖ້າບໍ່ດັ່ງນັ້ນແລ້ວ ເຮົາແບບຍິງລູກປືນຫວ່ານແບບຊີ້ນີ້ ໝາຍຄວາມວ່າສ້າງຕັ້ງຫຼັກສູດຂຶ້ນມາໂດຍທີ່ບໍ່ຄຳນຶງເຖິງຄວາມຕ້ອງການຂອງຕະຫຼາດແຮງງານ, ຍິງຫວ່ານແບບລູກປືນແກັບນີ້ ຕໍ່ໄປມັນກໍຈະເກີດອັນບັນດິດລົ້ນຕະຫຼາດແບບດຽວກັບປະເທດຈີນນັ້ນແຫຼະເນາະ. ອັນນີ້ກໍຂໍຝາກໃຫ້ພາກສ່ວນທີ່ກ່ຽວຂ້ອງພິຈາລະນາ ຄິດນຳກັນເນາະ ແລ້ວກໍຄົ້ນຄວ້າໄວ້ແຕ່ເນີນໆ ມັນກໍໜ້າຈະເປັນການດີ ທ່ານຜູ້ຊົມ. ສະບາຍດີ.